ຂັ້ນຕອນການມາເຮັດບັດປະຈຳຕົວດິຈິຕອນ ຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ຜ່ານການຈັດຕັ້ງປະຕິບັດເກັບກຳຂໍ້ມູນ ອອກບັດປະຈຳຕົວດິຈິຕອນຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ເຫັນວ່າພົນລະເມືອງລາວແມ່ນໃຫ້ຄວາມສົນໃຈໃນການເຂົ້າມາເຮັດບັດປະຈຳຕົວເປັນຈຳນວນຫຼາຍ ແລະ ໃຫ້ການຮ່ວມມືຕໍ່ເຈົ້າໜ້າທີ່ເປັນຢ່າງດີ. ສະຖານທີ່ຮັບຕ້ອນພົນລະເມືອງທີ່ເຂົ້າມາເຮັດບັດປະຈຳຕົວຍັງບໍ່ທັນສະດວກ, ມີພົນລະເມືອງຈຳນວນໜຶ່ງຍັງບໍ່ຮູ້ສະຖານທີ່, ລະບຽບການ, ຂັ້ນຕອນຕ່າງໆ ຂອງການຍື່ນເອກະສານເຮັດບັດປະຈຳຕົວດິຈິຕອນ. ແລະ ໃນປັດຈຸບັນນີ້ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຢູ່ໃນຊ່ວງໄລຍະຝຶກອົບຮົມບຸກຄະລາກອນ ໃຫ້ບັນດາກອງບັນຊາການ ປກສ ຂັ້ນແຂວງ, ປກສ ຂັ້ນເມືອງ ໃນຂອບເຂດທົ່ວປະເທດ ເພື່ອຈະຜັນຂະຫຍາຍລົງສູ່ທ້ອງຖິ່ນ. ສະນັ້ນ, ຈຶ່ງເຮັດໃຫ້ພະນັກງານເຮັດວຽກງານຕົວຈິງ ໃນການເກັບກຳຂໍ້ມູນອອກບັດປະຈຳຕົວດິຈິຕອນມີຈຳນວນໜ້ອຍ ແລະ ການກຳນົດບັດຄິວມີຈຳນວນຈຳກັດໃນແຕ່ລະວັນ. ໜຶ່ງ, ການປະກອບເອກະສານເຮັດບັດປະຈຳຕົວດິຈິຕອນມີຄື: ໜຶ່ງ, ຖືປຶ້ມສຳມະໂນຄົວ, ບັດປະຈຳຕົວສີຂຽວ, ໜັງສືຜ່ານແດນ ຖ້າມີ, ໄປຍື່ນຮັບເອົາແບບຟອມຢູ່ຫ້ອງເບີ 1 ເພື່ອປະກອບຂໍ້ມູນ. ສອງ, ຫຼັງຈາກປະກອບຂໍ້ມູນແລ້ວ, ໃຫ້ໄປຍື່ນເອົາບັດຄິວນຳເຈົ້າໜ້າທີ່ຢູ່ຫ້ອງເບີ 2 ເພື່ອລໍຖ້າເຈົ້າໜ້າທີ່ແຈ້ງຄິວຕາມລຳດັບ. ສອງ, ຂັ້ນຕອນການປະຕິບັດ. ໜຶ່ງ, ຊື້ແບບຟອມຢູ່ຫ້ອງເບີ 1, ຫຼັງຈາກນັ້ນ ຂຽນຂໍ້ມູນເຂົ້າຮ່າງແບບຟອມ ພ້ອມລົງລາຍເຊັນຕົນເອງໃສ່ແບບຟອມ. ສອງ, ຍື່ນແບບຟອມເອົາບັດຄິວຢູ່ຫ້ອງເບີ 2. ສາມ, ເຂົ້າເຮັດບັດປະຈຳຕົວດິຈິຕອນຢູ່ຫ້ອງປ່ອງເບີ 3. ສີ່, ພົນລະເມືອງໃຫ້ມາເຮັດບັດປະຈຳຕົວດ້ວຍຕົນເອງ ເພື່ອຫຼີກລ່ຽງຜ່ານນາຍໜ້າ, ຈ່າຍຄ່າບັດແພງເກີນທາງການໄດ້ກຳນົດ. ສາມ, ໂມງເວລາເຮັດວຽກ. ຕອນເຊົ້າເວລາ 8 ໂມງເຊົ້າ ຫາ 11 ໂມງ 30 ນາທີ, ຕອນບ່າຍເວລາ 13 ໂມງ 30 ນາທີ ຫາ 16 ໂມງ ຕາມໂມງລັດຖະການ. ສີ່, ລະບຽບການນຸ່ງຖືຂອງພົນລະເມືອງລາວທີ່ເຂົ້າມາເຮັດບັດປະຈຳຕົວດິຈິຕອນ. ໜຶ່ງ, ເພດຍິງ ຕ້ອງນຸ່ງສິ້ນ, ນຸ່ງເສື້ອສຸພາບມີຄໍ, ຍົກເວັ້ນເສື້ອສີຂາວ ເພາະຈະຖ່າຍຮູບບໍ່ງາມ. ສອງ, ເພດຊາຍ ຕ້ອງນຸ່ງໂສ້ງຂາຍາວ, ນຸ່ງເສື້ອສຸພາບມີຄໍ, ຍົກເວັ້ນສີຂາວ. ຫ້າ, ຂໍ້ຫ້າມສຳລັບພົນລະເມືອງລາວມີຈຸດປະສົງມາເຮັດບັດປະຈຳຕົວດິຈິຕອນ. ໜຶ່ງ, ເພດຍິງ ຫ້າມບໍ່ໃຫ້ນຸ່ງໂສ້ງຂາສັ້ນ, ໂສ້ງຂາຍາວ, ກະໂປງ ແລະ ສະເກີດ. ສອງ, ເພດຊາຍ ຫ້າມບໍ່ໃຫ້ນຸ່ງໂສ້ງຂາສັ້ນ, ເສື້ອກ້າມ, ໃສ່ຕຸ້ມຫູ. ສາມ, ຫ້າມຖ່າຍຮູບເຈົ້າໜ້າທີ່ພວມປະຕິບັດໜ້າທີ່ວຽກງານອອກບັດປະຈຳຕົວດິຈິຕອນໄປວິພາກວິຈານ. ສີ່, ຫ້າມບໍ່ໃຫ້ນາຍໜ້າ ຫຼື ບຸກຄົນອື່ນໆສວຍໃຊ້ຊ່ອງວ່າງຫາຜົນປະໂຫຍດຈາກພົນລະເມືອງຄົນອື່ນ ທີ່ຍັງບໍ່ຮູ້ສະຖານທີ່ບ່ອນອອກບັດ, ຍັງບໍ່ທັນຮູ້ລະບຽບການ ແລະ ອື່ນໆ. ຖ້າພົບເຫັນແມ່ນຈະປະຕິບັດຕາມລະບຽບກົດໝາຍ. ຫ້າ, ຫ້າມບຸກຄົນ ແລະ ນິຕິບຸກຄົນ ວິ່ງເຕັ້ນເປັນນາຍໜ້າຊື້ແບບຟອມ ເພື່ອກົດໜ່ວງລາຄາເກີນ 30,000 ກີບ ຕາມຂໍ້ຕົກລົງຂອງກະຊວງ ປກສ. ຖ້າພົບເຫັນ ຈະກ່າວເຕືອນ, ສຶກສາອົບຮົມ ແລະ ປະຕິບັດຕາມກົດໝາຍ ແລະ ລະບຽບການ. ທີ່ມາ ກົມສື່ມວນຊົນ ປກສ.